ໄດເວີແລັກ PA2 ອາການເບື້ອງຕົ້ນໄຟເຂົ້າປົກກະຕິ ແຕ່ສຽງບໍ່ອອກ ເກີດຈາກສາເຫດໃດເນາະ ເຮົາມາເບິ່ງກັນເນາະ. ບວກລົບ IC10 ຈຸດນີ້ ບໍ່ມີໄຟ ລົບ 15 ມີ ບວກ 15 ບໍ່ມີເນາະ ແຕ່ວ່າມັນເປັນລະບົບສະວິດຊິງ ມັນຈະມີ 18 ລົບ ບວກ 18 ເນາະ ລົບ 18 ອອກເນາະ ລົບ 18 ອອກ 18 ບວກບໍ່ອອກ ບໍ່ອອກເນາະ ເປັນຢູ່ນີ້ເນາະ ເປັນຢູ່ຈຸດນີ້. ສະຫຼຸບ ເຮົາມາໄຂເບິ່ງທາງໃນເບິ່ງ ຫຼັງຈາກເຮົາໄຂອອກມາແລ້ວ ໄຟ 18 ບວກບໍ່ອອກເນາະ ອອກແຕ່ 17 ບວກ ຢູ່ຈຸດນີ້ເນາະ. ເຮົາປີນເຂົ້າມາເບື້ອງນີ້ແໜ້ນເຈັບເນາະ ຈຸດເຮົາໝາຍເຮົາໝັກເມຍນີ້ ຖືວ່າຈຸດນີ້ຊັອດເນາະ ຫາໂຕນີ້ມາປ່ຽນໃໝ່ກໍຖືວ່າຈົບ. ຂໍ້ດີຂອງສະວິດຊິງນີ້ ໄຟຕົກຟັງໄດ້ເນາະ ບໍ່ມັກຕັດໂປຣແກຣມ. ຂໍ້ເສຍຂອງມັນ ເວລາມັນ ອຸປະກອນພວກນີ້ເສຍ ຈຳເປັນຕ້ອງໄດ້ປ່ຽນເບິດບອດນີ້ເນາະ ແຕ່ວ່າຄັນເຮົາມີອາໄຫຼ່ພວກ 10 ວັນ 10 ນີ້ກໍສ້ອມໄດ້ເນາະ ມັນເປັນຢູ່ຈຸດນີ້ແຫຼະເນາະ ປະມານນີ້.